ໝາກເຜັດເດີພີ່ນ້ອງເດີ ໝາກເຜັດຫ້າພາວນີ້ນະພີ່ນ້ອງ ຂ້ອຍເກັບມານະ ຊາມບັກໃຫຍ່ນະ ຊາມໃຫຍ່ໄດ້ໃຫຍ່ບາດ ເຈົ້າກໍເບິ່ງ ເບິ່ງເດີພີ່ນ້ອງເດີ ພິລຶກ ເກັບໝາກເຜັດເດີພີ່ນ້ອງເດີ ເກັບໝາກເຜັດນີ້ ໜ່ວຍງາມໆ ງາມໆ ພາວໜຶ່ງ 79 ເຊັນ ເກັບເອົາເອງ. ມື້ນີ້ແມ່ຄົວບໍ່ໄດ້ເຮັດອາຫານຫຍັງເດີພີ່ນ້ອງເດີ ຊິພາພີ່ນ້ອງມາເກັບໝາກເຜັດພີ່ນ້ອງ ມາເບິ່ງສວນໝາກເຜັດຢູ່ເມືອງອາເມລິກາພີ່ນ້ອງ ຢູ່ລັດຄາລິຟໍເນຍເດີ ເມືອງແຟຣຟີລເດີພີ່ນ້ອງເດີ ຢູ່ແຖວເບເຣຍພີ່ນ້ອງ. ໝາກເຜັດນີ້ມັນເປັນຟາມເນາະ ເປັນຟາມ ຟາມນີ້ກວ້າງ ກວ້າງໃຫຍ່ອີ່ຫຼີເດ້ພີ່ນ້ອງ ຢູ່ໃກ້ໆບ້ານແມ່ຄົວນີ້ແຫຼະ. ເພິ່ນກໍເປີດທຸກປີຢູ່ ແຕ່ບໍ່ໄດ້ເຄີຍມາເກັບນຳຈັກເທື່ອ ຫາກໍປີນີ້ມາເກັບເນາະ. ເພິ່ນກໍມີໝາກເຜັດ ໝາກແຕງ ໝາກຖົ່ວ ໂອ້ ມີຫຼາຍແນວ ໝາກເລັ່ນ ໝາກຫຍັງກໍມີ ໝາກ ໂອ້ ຫຼາຍ ຫຼາຍຢ່າງ ໝາກສາລີກໍມີ. ຂ້ອຍຍັງບໍ່ໄດ້ເຂົ້າໄປໃນ ມັນກວ້າງ ກວ້າງສວນນີ້ນະ. ເກັບແລ້ວກໍໄປຈ່າຍເງິນພີ່ນ້ອງ ເກັບປົນກັນເລີຍກໍໄດ້ ແຕ່ລະແນວທີ່ເຂົາເຈົ້າປູກຢູ່ໃນນີ້ນະ ເກັບປົນກັນລົງໃນຄຸ ແລ້ວກໍໄປຊັ່ງພີ່ນ້ອງ ຊັ່ງນ້ຳໜັກເນາະ. ມີແຕ່ໝາກເລັ່ນເດີ ຖືກ່ອນໝູ່ ໝາກເລັ່ນປະມານ 50 ເຊັນນີ້ແຫຼະ ໝາກເລັ່ນ. ເຫັນນັ້ນ ຖາມແຄດເຊຍມື້ນັ້ນເນາະ ເຂົາເຈົ້າວ່າໝາກເລັ່ນຖືກ່ອນໝູ່ ກາຍນັ້ນແລ້ວເກັບຮ່ວມກັນເລີຍໄດ້ພີ່ນ້ອງ. ຂ້ອຍກໍເກັບແລ້ວກໍຂຶ້ນໃຈເດ້ພີ່ນ້ອງ ມັນສະອອນຫັ້ນນະ ມັນເປັນຕາສະອອນ ມັນກວ້າງ ກວ້າງອີ່ຫຼີເດ້ ກວ້າງສຸດສາຍຫູສາຍຕາພີ່ນ້ອງ. ໝາກເຜັດນີ້ເຜັດເດີພີ່ນ້ອງ ເພາະວ່າໄປກັບໝູ່ ໝູ່ລາວຊີມ ຂ້ອຍບໍ່ໄດ້ຊີມດອກ ແຕ່ເພິ່ນຊີມ ເພິ່ນວ່າເຜັດ ເພິ່ນວ່າ ເອີ ນີ້ເຜັດ ໝາກເຜັດນີ້. ເອົ້າ ກໍແນມເບິ່ງມັນກໍຄືຊິເຜັດຢູ່ ເພາະວ່າມັນເປັນສີອັນ ເພີໂປ້ຫັ້ນນະພີ່ນ້ອງ ສີຄ້າຍໆເພີໂປ້ ຟັງກິ່ນມັນກໍຄືຊິເຜັດ ເຜັດຄັກຢູ່ພີ່ນ້ອງ. ງາມພີ່ນ້ອງ ງາມສະອອນ ສຸດສາຍຫູສາຍຕາ. ຂ້ອຍນັ່ງຢູ່ກົກດຽວນີ້ນະພີ່ນ້ອງ ເບັດ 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 ເບັດຈົນເມື່ອຍ ຂ້ອຍກໍເອົາໄປປະມານຫ້າພາວນີ້ແຫຼະ ມື້ນີ້ໄດ້ຊາມບັກໃຫຍ່ ເມືອກໍໄດ້ໝົດ 4 ດອນປາຍ 5 ດອນນີ້ແຫຼະພີ່ນ້ອງ. ຖືວ່າໂອເຄລາຄາ ແຕ່ຫາກໄດ້ໄປນັ່ງເກັບນີ້ ສົມພໍເຂົາເຈົ້າເກັບ ເຂົາເຈົ້າຂາຍແພງເນາະ ແກະ ກະໂລງຂາວເຂົາເຈົ້າຂາຍ 65 ດອນເນາະ ແມ່ນຄວາມເຂົາເຈົ້າ ເພາະວ່າຫຍັງ ເຂົາເຈົ້າໄປນັ່ງເກັບມັນເມື່ອຍອີ່ຫຼີເດ້ ປວດຂາປວດແຂ້ງ ເຈັບໄປໝົດ. ຕອນເກັບມັນມ່ວນຢູ່ ເກັບເອົາ ເກັບເອົາມາບ້ານ ອ້າວ ຄືເປັນອັນນີ້ ໄຫຼໝົດ. ຄັນບໍ່ໄດ້ຍ່າງໄປທາງໃດເດ້ພີ່ນ້ອງ ນັ່ງຢູ່ສອງສາມກົກຫັ້ນນະ ເກັບເອົາ ບິດເອົາ ບິດເອົາຢູ່ ກໍຍັງໂອເຄ ກໍຍັງໄດ້ຫຼາຍເຕີບຫັ້ນນະພີ່ນ້ອງ ບໍ່ໄດ້ເອົາເປັນຄຸເປັນຂີ້ຄືເພິ່ນດອກ. ຄືມັນມ່ວນ ແຄ່ອັນມີເວລາກໍຢາກໄປນັ່ງເກັບຢູ່ໄດ໋ ເກັບມາຂາຍໃຫ້ພີ່ນ້ອງເບິ່ງບໍ່ ມີຜູ້ຢາກຊື້ຢູ່ບໍ່ ຊິເກັບມາຂາຍ. ງາມເນາະພີ່ນ້ອງເນາະ. ສຸດທ້າຍນີ້ກໍຊິໄດ້ຂໍຈົບຄລິບລົງເທົ່ານີ້ເດີ ເຈີກັນໃໝ່ຄລິບໜ້າເນາະ ບາຍບາຍ. ໄດ້ເອົາມາຮອດເຮືອນແລ້ວກໍເອົາມາລ້າງ ເອົາເຂົ້າປີ